ສະບາຍດີໄໝ? ນີ້ແຫຼະ ປີ້ງໄກ່ເປັນໂຕເນາະ ບໍ່ແມ່ນເຮັດໄກ່ອົບເຟືອງເດີນີ້ເດີ ປີ້ງໄກ່ ກໍຄື ກໍຊິຄືກັນກັບອັນປີ້ງໝູແຫຼະ. ມື້ນີ້ກໍມາຢາມເພິ່ນ ມາເບິ່ງໄຮ່ເບິ່ງນາແດ່ ວ່າມັນຂຽວ ມັນຊິອອກໝາກອອກຜົນຫຼາຍບໍ່. ອັນນີ້ກໍວ່າຊິເອົາໄກ່ງວງກັບຫ່ານນີ້ແຫຼະ. ໂອ້ຍ ເພິ່ນກໍໂອ້ຍເນາະ ໂອ້ຍເນາະຢູ່ ປານໝໍລຳ ກໍເຮັດຫຍັງບໍ່ໄດ້ພີ່ນ້ອງ ເພາະວ່າຊື້ມາໃຫ້ເພິ່ນລ້ຽງແຫຼະນະ ຈຳເປັນ. ເອົາ ອັນນີ້ແມ່ນຫຍັງມັນເນາະ? ສູດເດັດບໍ່? ສູດເດັດຂອງ ຕົວນີ້ຊິເປັນນ້ຳໝັກທີ່ວ່າເຮົາເຮັດເອງເນາະ ຕົວນີ້ສູດຂອງອັນ ສູດດັ້ງເດີມ. ໂອ້ ໄກ່ຕົວນີ້ນີ້ບໍ່ຫຼຸດແລ້ວເນາະ ໂລ 8 ເນາະ. ໄກ່ໂລ 8 ນີ້ກຳລັງງາມ ກຳລັງຄັກ. ອັນນີ້ສູດນ້ຳໝັກນີ້ກະ ດຽວບ່າວຍາວຊິບອກເດີ ບໍ່ມີຫຍັງຫຼາຍເນາະ ເກືອ ແປ້ງນົວ ເກືອນີ້ກະໃສ່ໜ້ອຍໜຶ່ງເນາະ ແລ້ວກະຊິມີນ້ຳປາແດກ ແລ້ວກະໃສ່ໝາກເຜັດ ຕົວນີ້ເນາະ ແລ້ວກະໃສ່ປາແດກ ປາແດກໃສ່ຫຼາຍໆ ພີ່ນ້ອງ. ເວລານຳມາ ເວລາມັນສຸກມານີ້ຊິຫອມ ກິ່ນນີ້ຊິຫອມ ເຕະດັງພຸ້ນແຫຼະ ເວົ້າງ່າຍໆຊະ ຂໍອະນຸຍາດເນາະ. ຫອມອຳລຳເລີຍເນາະ ຫອມເລີຍເນາະ. ສຸກໝົດ ໄໝ້ຮອດລູກຄົນນັ້ນນະ ຄົນມັນຮ້ອນ ຜົມນີ້ເດ້. ແຕ່ວ່າສູດນີ້ສູດເດັດເນາະ ນ້ຳຍຳເປັນຄວາມລັບ. ຄວາມລັບເລີຍ ບອກພີ່ນ້ອງທາງອັນຢູທູບ ທາງເຟສບຸກໄປໝົດ ມີປາແດກ ກັບເຜັດ ແລ້ວກໍເກືອໜ້ອຍໜຶ່ງ ເກືອນີ້ໃສ່ພໍແຕ່ມັນມີກິ່ນເນາະ ແລ້ວກໍນ້ຳຕານບໍ່ເອົາເດີ ນ້ຳຕານ ເພາະວ່າຍາວເປັນຄົນຫວານຢູ່ແລ້ວ ເວົ້າຫຍອກ ນ້ອງເວົ້າຫຍອກ. ຊິມີເຜັດ ແລ້ວກໍແປ້ງນົວເນາະ ແລ້ວກໍປາແດກ ທາໃສ່ ມັນກໍສີແດງແບບນີ້ແຫຼະ ແດງ ເວລາເຮົາກິນກໍ ໂອ້ ແຊບ ຫອມ ກອບເນາະ ກຸ້ມກ້ອມ ກອບ ຟັງສຽງ. ອ່ະ ມາຮອດເບິ່ງໄກ່ຍ່າງເຮົາຄືເກົ່າເນາະ ປີ້ງໄກ່ທາປາແດກເນາະ. ໂອ້ ຕອນນີ້ເນາະ ກຳລັງໃສ່ນ້ຳໝັກເຫຼືອງອຳລຳ. ຖ້າມັກກໍກົດໄລກົດແຊໃຫ້ເດີ. ຊີວິດບ້ານນາຜາສຸກແທ້ໆເດ້ນີ້. ບ່າວຍາວຊິກິນໃຫ້ເບິ່ງ ເບິ່ງກັນ. ອ່ະ ກິນນີ້ ກິນເອົາ ແມ່ນຫຍັງນີ້ ແມ່ນຫຍັງນີ້ ບ່າວຍາວນີ້ແມ່ນຫຍັງ ບ່າວຍາວ? ໄກ່ລະພີ່ນ້ອງ. ທາປາແດກໄກ່ປີ້ງ ປີ້ງໄກ່ ບໍ່ແມ່ນປີ້ງໄກ່ທາປາແດກເດີພີ່ນ້ອງ. ເອົາເບິ່ງເລີຍນະ ທາປາແດກໃສ່ໄກ່ລະປີ້ງ. ກິນທາງຢູທູບ ແມ່ນແລ້ວເຫັນແລ້ວ ເບິ່ງຊ່ອງຢູທູບເດີ. ໂອ້ ແຊບຫຼາຍ ແຊບຫຼາຍ. ໂອ້ ຄົນກວດ ວ່າບໍ່ໄດ້ ຍາວໆ ບໍ່ໄດ້ ໂອ້ຍ ກິນກ່ອນນະ. ໄກ່ ອັນນ່າ ບໍ່ແມ່ນປີ້ງໄກ່ ຂະນ້ອຍເວົ້າຜິດໄປເນາະ ອັນນີ້ເນາະ ອັນນີ້ມັນເວົ້າເລື່ອງປາແດກທາໄກ່ໄປປີ້ງ. ເຮົາຊິຊີມກັນເນາະ. ໂອ້ ໜັງກອບໆ ນີ້ ຟັງສຽງເລີຍ ຟັງສຽງໜັງເນາະ ເນາະ. ປ້າ ແຊບດີພີ່ນ້ອງ ສຸດຍອດພີ່ນ້ອງ ຄຳໃຫຍ່ໆເນາະ. ເປັນແບບອັນບົວລອຍກິນໝາກສົ້ມ. ໃຊ່ ມັນໄດ້ເງິນບໍ່ນ້ອຍໆ ບົວລອຍ. ສະຫຼະໂສດລະເດ້ ເພິ່ນເອົາເມຍ.